າຍດີພີ່ນ້ອງ ສະບາຍດີພີ່ນ້ອງ ມາກິນໝາກລະມຸດພີ່ນ້ອງ ເບິ່ງ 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 ເສຍ ແປັບໜຶ່ງ ໝາກລະມຸດ ໝາກລະມຸດ ໝາກລະມຸດໃຫຍ່ ສາວນາຊື້ມາຖົງໜຶ່ງ 20 ບາດ ຄືວ່າ 5000 ກີບ ເປັນເງິນກີບນະ ເອົາຢາງມາແລ້ວ ເບິ່ງ ເບິ່ງ ຊິບີໃຫ້ ນີ້ມັນບໍ່ທັນສຸກ ອັນນີ້ມັນຊິບີໃຫ້ຕົວມັນສຸກ ໝາກລະມຸດ ໝາກລະມຸດຍົວໆຈ້າ ມັນຫວານ ເອົາຕົວນີ້ ນີ້ ດຽວໃນມັນບໍ່ຕ້ອງກິນເດີ ກິນເບິ່ງ ບໍ່ບີ ກາບມັນບໍ່ຕ້ອງກິນເດີ ກາບມັນເດີ ຕັດກິນແຕ່ນີ້ ກິນບໍ່ແມ່ ກິນບໍ່ ແມ່ໄວ້ຫົວ ຮະ ເອົາໃຫ້ແມ່ໃຫຍ່ ນີ້ນະ ອັນນີ້ເຮົາວ່າມັນບໍ່ສຸກເດີ ມັນເປັນໝາກໃນນີ້ບໍ່ ບໍ່ຮະ ລະມຸດຂຽວບໍ່ນີ້ ລະມຸດ ອັນນີ້ມີສອງສາຍພັນ ມີແບບຂຽວກັບແບບອັນນີ້ ບັກລະມຸດ ລະມຸດອິດໆນີ້ເນາະ ສຸກແລ້ວບໍ່? ອັນນັ້ນກັດກິນນະແມ່ນະ ອັນນັ້ນກັດກິນໃຫ້ເບິດ ອັນນັ້ນມັນນະ ເອົາເບິດແຫຼະ ນີ້ນະ ອັນນີ້ກິນມັນເບິດບໍ່? ເອີ ກໍກັດກິນອັນນີ້ແມ່ກໍບອກ ເອີ ກິນອັນນັ້ນແຫຼະ ກິນແຊບ ຫວານ ຫວານນະ ເອົາກິນນະ ເອົາກິນນະແມ່ ເອົາກິນນະແມ່ ກິນແຊບນະ ເບິ່ງແມ່ ມັນຊິດີໃຫ້ດອກ ກິນຊ້າງກໍບໍ່ເຫຼືອ ກິນເສືອກໍບໍ່ພໍ ເອົ້າ ແມ່ເຄີຍໄດ້ເວົ້າອີກແລ້ວວ່າເປັນຫຼານ ແຊບ ແລ້ວແກະ ເບິ່ງ ເບິ່ງ ເບິ່ງນະ ຂອບຄຸນຄ່ະ. ແມ່ເອົາໄວ້ປູກນະ ເອົາໄວ້ປູກນະ ຫວານ ເອົາໄວ້ປູກນະ ເອົາໄວ້ປູກ ເອົາປູກໄວ້ ເປັນ ເອົາໃນມັນ ນີ້ໃນມັນ ໃນປູກແບບນີ້ ໂອ້ ນີ້ກັດກິນເຫັນເລີຍ. ເຈົ້າຊື້ມາແຕ່ໃສ? ຫືມ? ເຈົ້າຊື້ມາແຕ່ໃສຫຼັງນັ້ນ? ເຄື່ອງຢູ່ນີ້ລະ. ແຊບ ຄືຫຍັງ? ເອົາໄວ້ ໄວ້ປູກໃນ ໃນໄມ້ໄມ້ລະ ຂອງໃນໄມ້ມັນຂຶ້ນເອົາ ຢາກຊື້ນຳແມ່. ກິນແລ້ວໄປລ້າງມືລ້າງປາກເດີ. ມັນໄດ້ທຳປຸງ ປາກິນນຳ ນຳ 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 ມັນເປັນຫຍັງແຕ່ ມັນອິດ ກິນ ໂມບໍ່ຢູ່ບໍ່ໄດ້ກິນ ໃຫ້ນ້ອງມັນກິນເລີຍ. ຢູ່ຫັ້ນແຫຼະ. ມັນຢູ່ໃສ? ມັນນອນຫຼັບ. ເອີ ມັນເບິ່ງໂທລະສັບ ມາບໍ່ໄດ້. ແຕງໂມ ແຕງໂມ ຈັກວ່າຊິກິໂລແທ້ ໃຫ້ໄວ້ໃຫ້ເອື້ອຍກິນແດ່. ໝໍນີ້ກິນເບິດໜ່ວຍໜຶ່ງຢູ່ໃນນີ້. ເອີຍ ແຕງໂມ ແຕງໂມ. ໂອ້ຍ ຫາຂອງກູ ບ້າ ຍາດກັນກິນ ບ້າ. ອັນນີ້ ນີ້ ແມ່ຊິບໍ່ໃຫ້ກິນໄດ້ບາດ. ເອົາໃນໃຫ້ເຮົາ ເອົາໃນໃຫ້ເຮົາ. ປູກມັນອອກ ປູກໃນດິນ. ມາ ຈະມອງໄດ້. ໃຫຍ່ ມັນບົດແບດ ຫວານ ບໍ່ຍັງ ເບິ່ງຂ້າງໃນມັນມີຫຍັງ. ແມ່ບໍ່ເອົາແລ້ວ ແມ່ບໍ່ເອົາ. ຄິວ. ມັນບໍ່ກິນບໍ່? ຫວານ ແຊບຄັກ ໝາກລະມຸດ. ມັນຈະບໍ່ນວກ ໝາກລະມຸດ ໝາກນ້ຳນົມ. ໝາກນ້ຳນົມ ຢູ່ໄທເຂົາເຈົ້າເອີ້ນຈັກໝາກນ້ຳນົມ ຫຼື ໝາກລະມຸດ ບ້ານເຮົາເອີ້ນໝາກລະມຸດ. ບັກກຳບົດຄາດີ. ວ່າຊິບໍ່ຊື້ເດ້. ກິນໄດ້ໄໝນີ້ນະ ນີ້ນະ ຄືບໍ່ກິນນີ້? ເອ ອາຄິວນະ.